ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ສາວຫົງກະຫາກະກຳລັງມາແຕ່ຕະຫຼາດເນາະ, ກຳລັງຊິມາບ້ານ ກຳລັງຊິມາບ້ານພີ່ນ້ອງເອີຍ. ແລ້ວກະຊິມາຣີວິວເນາະ, ຊິມາຖ່າຍຣີວິວອັນງານບຸນບັ້ງໄຟເດີພີ່ນ້ອງເດີ. ວັນທີ 4 ຂອງເດືອນນີ້ລະເນາະ, ວັນທີ 4 ຊິມານີ້ ສາວຫົງຊິມາຣີວິວໃຫ້ເບິ່ງກ່ອນອື່ນເລີຍ. ກໍຄືກ່ອນຊິຮອດງານບຸນບັ້ງໄຟ ພໍ່ຄ້າແມ່ຄ້າຊາວຂາຍເພິ່ນກໍໄດ້ກະກຽມເນາະ, ກະກຽມອັນງານບຸນບັ້ງໄຟ ມາຂາຍເຄື່ອງຂາຍຂອງເດີພີ່ນ້ອງ. ຕອນນີ້ສາວຫົງຢູ່ທາງເນາະ, ລົດກໍຊິສຽງດັງແດ່. ລົດກໍຊິສຽງດັງ ສຽງລົດກໍ ປາດ ລົດເມ ລົດຂົນເຄື່ອງຂົນຂອງ. ອັນນີ້ຄືອັນທາງເລກທີ 13 ເດີ ແມ່ນບໍ່? ຈັກແມ່ນບໍ່ແມ່ນເນາະ ກໍເປັນທາງຫຼວງທາງໃຫຍ່ຫັ້ນແຫຼະພີ່ນ້ອງເອີຍ. ທາງໄປອັນສະຫວັນ ສະຫວັນ ເຊໂນ ທັງທ່າແຂກ ທັງວຽງຈັນ ກໍຄືຂຶ້ນໄປທາງນັ້ນເນາະ. ທາງລົງໄປປາກເຊ ນີ້ ປາກເຊ ອັດຕະປື ກໍຄືໄປທາງນີ້ພີ່ນ້ອງ, ກໍເປັນເສັ້ນທາງໃຫຍ່ເລີຍ. ບຸນບັ້ງໄຟ ງານບຸນບັ້ງໄຟບ້ານໜອງນົງຂຽນ ວັນທີ 4 ນີ້ ກໍຄືຊິຈັດຢູ່ໃນງານ ຢູ່ໃນອັນໝູ່ບ້ານນີ້ເລີຍເນາະ. ເພິ່ນ ສາວຫົງຊິພາໄປເບິ່ງຫ້າງບັ້ງໄຟກ່ອນມານີ້ນະ, ຊິພາໄປເບິ່ງຫ້າງບັ້ງໄຟເນາະ. ຕອນນີ້ກໍຈອດລົດໄວ້ແຄມທາງ ແລ້ວກໍມາຣີວິວບໍລິເວນອັນຫ້າງບັ້ງໄຟໃຫ້ພີ່ນ້ອງໄດ້ເບິ່ງເນາະ. ດຽວຊິຂີ່ລົດໄປອີກກ່ອນໜ້ອຍໜຶ່ງ. ອັນນີ້ກໍຄືໂຮງຮຽນ ມ. ໂຮງຮຽນ ມ. ອັນບ້ານອັນ ບ້ານໜອງນົກຂຽນ. ເວົ້າໄປບາງໜຶ່ງນີ້ກໍເວົ້າບໍ່ຖືກເນາະ, ສຽງກໍຊິບໍ່ແຈ້ງປານໃດ ເພາະວ່າສາວຫົງໃສ່ຜ້າປິດປາກເນາະພີ່ນ້ອງ, ຂີ້ຝຸ່ນຫຼາຍແຮງ. ໄປເບິ່ງກັນເລີຍ, ດຽວຊິຣີວິວໃຫ້ເບິ່ງຈັກ 5 ນາທີ 10 ນາທີເນາະ. ກ່ອນນັ້ນຊິມີງານບຸນບັ້ງໄຟ ກະຊິມີງານອັນຂາຍເຄື່ອງຂາຍຂອງກ່ອນ, ໝາກກະລັອກ ໝາກກະແລັກ ຕ່ຳສູງ ອອກເຈັດ ອອກຫົກ ອອກຫ້າ ອີ່ຫຍັງກໍວ່າກັນໄປເນາະ. ນີ້ ອັນນີ້ພາຍໃນ ທາງໃນໂຮງຮຽນແຫຼະເດີພີ່ນ້ອງ. ນີ້ກໍຊິເປີດເພງເນາະ, ອັນນີ້ໝາກອັນເຕັ້ນດອງແດງຂອງເດັກນ້ອຍມັກເລີຍນີ້ນະ. ມາທາງນີ້ກໍຊິເປັນເຄື່ອງຂາຍເດ້, ພໍ່ຄ້າແມ່ຄ້າເພິ່ນກໍມາຈອງທີ່ໄວ້ ຈອງທີ່ຈອງບ່ອນເນາະ. ທາງນັ້ນກໍຄືຫ້າງບັ້ງໄຟເດີພີ່ນ້ອງ, ຊິບໍ່ໄດ້ອັນນັ້ນ ຊິຊູມໃຫ້ເບິ່ງເອົາເນາະ. ນອນນ້ອຍໆນີ້ເຕັ້ນ ພຸ້ນ ເດ້ໆໆ ຫ້າງບັ້ງໄຟ ຫ້າງບັ້ງໄຟກໍຊິຢູ່ທາງນັ້ນເດ້ນະ, ເຫັນບໍ່? ເຫັນແຕ່ບັນໄດເນາະ, ບັນໄດໃຫຍ່ໆນະພີ່ນ້ອງ. ກໍມີຫຼາຍຫ້າງຢູ່ ແຕ່ກໍເພິ່ນກໍຊິຈູດຢູ່ນີ້ແຫຼະ. ນີ້ກໍພໍ່ຄ້າແມ່ຄ້າ ເພິ່ນມາເປີດຮ້ານຖ້າແລ້ວ, ດຽວຊິຖ່າຍຣີວິວໃຫ້ເບິ່ງ ບັດຮອດມື້ກໍໄດ້. ຮັບຮອງວ່າມ່ວນ ເພາະວ່າເປັນງານສຸດທ້າຍແລ້ວ, ງານບຸນບັ້ງໄຟກໍໄດ້ ຊິລົງນາແລ້ວເດ້ເນາະ, ກໍເປັນເດືອນ 6 ແລ້ວພີ່ນ້ອງເອີຍ. ສັດໝາກປຸ້ງເປົ່າ ມ່ວນຄືຫຍັງນີ້ ເບິ່ງຊິເລາະ ໂອ້ຍ ໄວລຸ້ນນ້ອຍ ລູກແມ່ຄ້າ ອ້າວ ເຕັ້ນ ອັນນັ້ນກໍຫ້າງບັ້ງໄຟເນາະ. ໂອ້ ເຕັ້ນດຶກດັກດຶກດັກນີ້ເດ້ພີ່ນ້ອງ. ອັນນີ້ເປັນບັ້ງໄຟນ້ອຍເນາະ. ເຕັ້ນ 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 ເຕັ້ນເບິ່ງ ໂອ້ ລູກແມ່ຄ້າ ສອງອ້າຍນ້ອງເຕັ້ນວ່າຊັ້ນ. ທາງນັ້ນກໍເປັນຫ້າງບັ້ງໄຟເດີພີ່ນ້ອງເດີ ເດ້ ເພິ່ນກໍຊິຈັດເນາະ ເພິ່ນກໍຊິລົງໄປຈູດທາງນັ້ນເດ້ ລົງໄປຈູດທາງນັ້ນ. ທາງນັ້ນຊິບໍ່ມີເຮືອນຄົນປານໃດເນາະ. ໂອ້ ເຄື່ອງກິບຊົງກິບຊັອບ ຫຼາຍແຮງ ບັ້ງໄຟນະ. ເຄື່ອງກິບຊົງກິບຊັອບ. ເດີ່ນກວ້າງ ອັນນີ້ພໍ່ຄ້າແມ່ຄ້າຍັງມາບໍ່ທັນຫຼາຍປານໃດເນາະ ຍັງແບບວ່າທະຍອຍມາ ເພາະວ່າໃກ້ຮອດມື້ງານພຸ້ນແຫຼະ ຈັ່ງຊິຫຼາຍແດ່. ໄປ ໄປເລາະເບິ່ງບາດນີ້. ໂອ້ ງາມລະພີ່ນ້ອງ ແລງໆ ເຂົາເຈົ້າກໍຊິພາລູກພາຫຼານມາຫຼິ້ນ.